ສຳບາຍດີຫຼີຜີ ມາຮອດແລ້ວພີ່ນ້ອງ ຫຼີຜີເດີພີ່ນ້ອງເດີ ຈະໄດ້ ນີ້ຜູ້ສາວສາວນ້ອຍຫຼີຜີ ສະບາຍດີຫຼີຜີພີ່ນ້ອງ ມາຮອດຈອດເຖິງແລ້ວພີ່ນ້ອງຫຼີຜີເດີ ສຳບາຍດີພີ່ນ້ອງ ມາຮອດຈອດເຖິງລີພີ່ນ້ອງຫຼີຜີເນາະ ມີ ໂອ້ ເຈີແຕ່ສະລິງພີ່ນ້ອງ ເປັນຕາຢາກຂີ່ເນາະ ແຕ່ວ່າບໍ່ກ້າຂີ່ເນາະ ແຕ່ວ່າໄຕ່ສາຍເຊືອກໂຕນີ້ກໍເສຍເງິນເດີພີ່ນ້ອງເນາະ ຜູ້ໃດທີ່ວ່າບໍ່ເຄີຍມາ ຢ່າຄິດວ່າຊິບໍ່ໄດ້ເສຍເງິນເດີພີ່ນ້ອງເດີ ເຮົາຊິມາເບິ່ງເດີ ໄຕ່ສະລິງໂຕນີ້ ເຮົາໄປຖາມແລ້ວຄົນໜຶ່ງ 250,000 ເດີ ຂີ່ສະລິງຫາ ໜ້າຈະປະມານໜຶ່ງ ຂີ່ສະລິງບໍ່ທັນຮູ້ລາຄາ ແຕ່ວ່າໄຕ່ທີ່ໃນນີ້ຫັ້ນ ໃນໂຕນີ້ຫັ້ນເນາະ ຖືວ່າຄົນໜຶ່ງ 250,000 ເອົາເບິ່ງເດີພີ່ນ້ອງເນາະ ວ່າເປັນຕາມ່ວນບໍ່ພີ່ນ້ອງ ມ່ວນບໍ່? ນີ້ຄືຫຼີຜີເດີພີ່ນ້ອງ ມາຮອດຈອດເຖິງຮຽບຮ້ອຍພີ່ນ້ອງ. ໂອ້ ອັນນີ້ສະລິງເນາະພີ່ນ້ອງ ແຕ່ວ່າຄົນແບບ ບັນຍາກາດ 3 ໂມງແລ້ວພີ່ນ້ອງ 3 ໂມງ 15 ແລ້ວ ຄົນກໍບໍ່ຫຼາຍເນາະພີ່ນ້ອງເນາະ. ນີ້ພີ່ນ້ອງ ມາໃຫ້ເບິ່ງບັນຍາກາດການທ່ອງທ່ຽວທາງລາວໃຕ້ພີ່ນ້ອງເນາະ ເຮົາຊິໃຫ້ເບິ່ງບັນຍາກາດຈຸໆ ຜູ້ໃດທີ່ວ່າບໍ່ເຄີຍເຫັນບໍ່ເຄີຍພໍ້ພີ່ນ້ອງ ກົດຕິດຕາມ ກົດແຊ ກົດໄລໃຫ້ຜູ້ຂ້າແດ່ເດີພີ່ນ້ອງ ວ່າຫຼີຜີມັນມ່ວນສ່ຳໃດ ແລ້ວກໍມ່ວນສ່ຳໃດ ແລ້ວສະໜຸກສ່ຳໃດ ສະໜຸກສະໜານສ່ຳໃດ ພີ່ນ້ອງ ງາມສ່ຳໃດ ທຳມະຊາດພີ່ນ້ອງເນາະ. ແຊມາເບິ່ງເລີຍພີ່ນ້ອງນີ້ ໃຜຢາກກົດຕິດຕາມກໍໄດ້ທາງເຟສເນາະ ບ່າວຊ່າງລົດຕູ້ ຫຼືວ່າທາງຕິກຕັອກກໍໄດ້ ຫຼືວ່າທາງອີ່ຫຍັງ ທາງເຟສກໍໄດ້ເນາະ ບ່າວຊ່າງລົດຕູ້ຄືກັນເນາະພີ່ນ້ອງເນາະ. ກໍກົດໄລກົດຕິດຕາມແດ່ເດີພີ່ນ້ອງ ຜູ້ໃດທີ່ວ່າບໍ່ເຄີຍເຫັນ ຜູ້ໃດທີ່ວ່າບໍ່ເຄີຍມາເນາະ ເຮົາຊິໃຫ້ເຫັນຄລິບແຕ່ລະຢ່າງແຕ່ລະຢ່າງເນາະ ວ່າມັນມາຮອດຈອດເຖິງແລ້ວ ມັນເປັນຈັ່ງໃດ ຊິມ່ວນບໍ່ພີ່ນ້ອງເນາະ. ບ່ອນນີ້ຄືບ່ອນຊື້ປີ້ເນາະພີ່ນ້ອງເນາະ ເພິ່ນຈະຊື້ປີ້ແລ້ວກໍເພິ່ນກໍຊິໃຫ້ເຂົ້າໄປເບິ່ງກາງເນາະພີ່ນ້ອງເນາະ. ຕອນນັ້ນເຮົາ ຄັນຖ້າເຮົາຢາກເບິ່ງກໍຕ້ອງເສຍເງິນເນາະພີ່ນ້ອງເນາະ ເສຍເງິນເຂົ້າໄປເບິ່ງ ແຕ່ກໍຕ້ອງຈຳເປັນແລ້ວ ເຮົາມາຮອດຈອດເຖິງຈັ່ງໃດກໍຕ້ອງເສຍເງິນລະພີ່ນ້ອງ ເສຍກໍເປັນເສຍພີ່ນ້ອງເດີ 250,000 ເດີ. ຝາກກົດໄລກົດຕິດຕາມໄວ້ເດີພີ່ນ້ອງ ທາງຊ່ອງຢູທູບຂອງບ່າວຊ່າງລົດຕູ້ເດີພີ່ນ້ອງ. ແຕ່ວ່າມື້ນີ້ທ່ຽວ ມາແບບທ່ຽວພີ່ນ້ອງເນາະ ເຮົາຊິມາແບບທ່ຽວ ເຮົາຊິມາແບບທ່ຽວແບບຈຸໃຈເນາະ ນັບແຕ່ນ້ຳຕົກຄອນພະເພັງຈົນຮອດຫຼີຜີພີ່ນ້ອງ ມາຮອດຈອດເຖິງແລ້ວລະເດີພີ່ນ້ອງເນາະ. ພົບກັບຄລິບໜ້າເດີພີ່ນ້ອງ ຝາກກົດໄລ ກົດຕິດຕາມ ກົດແຊເດີພີ່ນ້ອງເດີ.